ສະບາຍດີທຸກຄົນ, ມື້ນີ້ມາພົບພໍ້ກັບຊ່ອງສິດສາລະວັນນີ້ເນາະທຸກຄົນ. ມື້ນີ້ເຮົາກໍໄດ້ມາຈັກໜໍ່ໄມ້ເນາະທຸກຄົນ. ມື້ຄືນນີ້ເຮົາໄປຕະຫຼາດ ເຮົາກໍຈັດໜໍ່ໄມ້ມາສອງໜໍ່ເນາະທຸກຄົນ. ມື້ນີ້ເຮົາຊິມາເຮັດເມນູແກງໜໍ່ໄມ້ໃສ່ກະປູເນົ່າເນາະທຸກຄົນ. ທຸກຄົນຫຼາຍໆຄົນທັງຕ່າງຈັງຫວັດ ຄືແບບບ້ານນອກ ຄືພວກເຮົາຫຼາຍໆຄົນກໍຄືຄົງຊິຮູ້ຈັກດີເນາະ ກະປູເນົ່າເນາະທຸກຄົນເນາະ. ແຕ່ວ່າສ່ວນຄົນໃນກຸງເທບ ເຂົາເຈົ້າຈັກຊິກິນຈັກບໍ່ເນາະທຸກຄົນເນາະ ເພາະວ່າແກງໜໍ່ໄມ້ໃສ່ກະປູເນົ່າ. ແຕ່ສຳລັບເຮົານີ້ວ່າແຊບເລີຍແຫຼະທຸກຄົນ, ຍົກນິ້ວໂປ້ໃຫ້ເລີຍລະທຸກຄົນ. ຕອນນີ້ເຮົາກໍຈັກເສັດເປັນທີ່ຮຽບຮ້ອຍແລ້ວ ເຮົາກໍມາຕົ້ມກ່ອນເນາະທຸກຄົນ, ຕົ້ມເພື່ອໃຫ້ມັນຈືດກ່ອນເນາະ. ນີ້ເຄື່ອງປະສົມເຮົາເນາະທຸກຄົນເນາະ, ມີເຫັດເຜືອກນຳ ແລ້ວກໍເຫັດຂາວໆ, ບໍ່ຮູ້ຈັກເຫັດຫຍັງແດ່ທຸກຄົນ ເຫັດຂາວໆ. ນີ້ ແລ້ວກໍມີໝາກງູງຽວນຳທຸກຄົນ, ໃສ່ລົງໄປຄົນໆໆ ແລ້ວກໍທີນີ້ກໍເຫຼືອແຕ່ແກະກະປູຂອງແທ້ນະທຸກຄົນ, ກະປູເນົ່ານະທຸກຄົນ. ແກະອອກມາ ເໝັນຄັກເພິ່ນວ່າ. ນີ້ເຮົາກໍໃສ່ລົງໄປເລີຍ ກະປູນາເດ້ທຸກຄົນ ນີ້ທີ່ເຮົາຊື້ມາໃນຕະຫຼາດນະ. ແລ້ວກໍມາຂ້າມັນໄວ້ ແລ້ວເຮົາກໍມາໃສ່ຖົງເພື່ອເຮັດມັນເໝັນເນົ່າໆ ແລ້ວມາໃສ່.